One Table ລາຍການສົນທະນາຂອງຄົນແຖວໜ້າຢູ່ໃນສັງຄົມ ແລະ ອ້າຍຢາກມາຟັງຄວາມຄິດ. ມີແຕ່ບອກລາວວ່າຢາກລວຍ ເຮັດຫຍັງກໍໄດ້ ຂ້ອຍຢາກລວຍ. ແນ່ນອນ ມີຄົນມັກ ແລ້ວກໍມີຄົນບໍ່ມັກ. ອຸ້ຍ ກະທົບກັບເງິນໃນກະເປົາບັນຊີເຮົາບໍ່? ອ້າຍຄວນເຮັດແນວໃດ? Hello. Hello. ເປັນແນວໃດ? ບໍ່ເຫັນໜ້າ ບໍ່ເຫັນ ບໍ່ແມ່ນໄອ້ເທື່ອນບໍ່ມາເລີຍນີ້ນະ. ຊົ່ວຊິເຫັນ. ຟິດເນັດກໍບໍ່ໄດ້ໄປເດ້ ກໍເບິ່ງໄດ້ອຸ້ງລຸ້ງອຸ້ງລຸ້ຍ ຄືກະຟຸຍນີ້ນະ. ຊົ່ວຊິນຳໂຕໄດ້. ແມ່ນບໍ່? ເປັນແນວໃດ ຄິວຍາວ? ບໍ່ໄດ້ມີຄິວຫຍັງ ແຕ່ວ່າບໍ່ຢາກໄປໃສ. ນິກນະລົງເປັນໃຜມາແຕ່ໃສ? ຄືເຮົາຮູ້ກັນເນາະ ນິກນະລົງນີ້ຫັ້ນນະ ເປັນດີກຣີນັກຮຽນທຶນຕ່າງປະເທດ ໂດຍສະເພາະທຶນເມັກ ທຶນຍີ່ປຸ່ນນະ ໃບປະກາດແດງ. ນ້ອຍຄົນຫຼາຍທີ່ເຮັດໄດ້ໃບປະກາດແດງມາແຕ່ຍີ່ປຸ່ນ. ແລ້ວຈາກຈຸດນັ້ນຫັ້ນນະ ນິກນະລົງທຸກມື້ນີ້ຫັນໂຕມາເປັນນັກວິເຄາະ ນັກຂຽນບົດຄວາມສັ້ນກ່ຽວກັບການເງິນລົງໂຊຊຽວ ໂດຍສະເພາະຄືເຮົາເຫັນຕ່າງໆຫັ້ນເນາະ ເຮົາກໍເຊື່ອວ່າຫຼາຍຄົນກໍເຫັນໜ້າເຫັນຕານ້ອງແລ້ວເນາະ. ນິກນະລົງ ສະບາຍດີ. ມື້ນີ້ຫັ້ນນະ ອ້າຍຢາກມາຟັງຄວາມຄິດຂອງນ້ອງໜ້ອຍໜຶ່ງ ວ່າຄວາມເປັນມາໃນການຜັນໂຕມາເປັນນັກວິເຄາະທາງດ້ານການເງິນ ໂດຍສະເພາະຂຽນບົດຄວາມສັ້ນລົງແພລດຟອມຕ່າງໆຫັ້ນນະ ມັນເປັນມາແນວໃດ? ນ້ອງຄືຂຽນອັນນີ້ໄດ້ດີແທ້? ເລີ່ມຕົ້ນວ່າ ຕ້ອງທ້າວໄປກ່ອນວ່າ ຕັ້ງແຕ່ສະໄໝຮຽນຫັ້ນເນາະ ເປັນນັກມັກຮຽນພວກວິຊາພາສາລາວ ວັນນະຄະດີ ພວກຫັດແຕ່ງເລື່ອງ ຂຽນບົດຄວາມເນາະ. ແລ້ວບັດນີ້ຕອນໄປຮຽນຍີ່ປຸ່ນທຳອິດຫັ້ນ ບໍ່ໄດ້ຮຽນເລື່ອງການເງິນ ບໍ່ໄດ້ຮຽນຫຍັງໃດ ໄປຮຽນເລື່ອງ Hotel Management ສາຍດຽວກັນຫັ້ນເນາະ ແມ່ນບໍ່? ແລ້ວບັດນີ້ຈົບວິຊາຊີບ ໄປຕໍ່ປະລິນຍາຕີ ມັນລະຄວບລະຫວ່າງບໍລິການກັບ Marketing. ໂອເຄ ບັດນີ້ໄປຮຽນສອງອັນ ເພິ່ນມັກ Marketing. ບັດນີ້ຈົບປະລິນຍາຕີປຶບ ກໍເລີຍຕໍ່ປະລິນຍາໂທ ວ່າຕັ້ງໃຈຢາກຮຽນ Marketing ແຕ່ທີ່ມັນເປັນ Marketing ເລີຍໆແທ້ໆ ບໍ່ມີເນາະ ເລີຍໄປຮຽນໂຕ MBA. MBA ທີ່ເປັນປະລິນຍາໂທ ເພາະມັນມີວິຊາການເງິນເຂົ້າມາ ແລ້ວໄປອາຈານເປັນທີ່ປຶກສາຫັ້ນນະ ແລ້ວຖາມວ່າ ຕອນລາວສຳພາດເຂົ້າຮຽນຫັ້ນ ແລ້ວແບບ ຄວາມຝັນຂອງເຈົ້າແມ່ນຫຍັງ? ມີແຕ່ບອກລາວວ່າຢາກລວຍ. ໂອ້ ບອກເລີຍວ່າຢາກລວຍ ເຮັດຫຍັງກໍໄດ້ ຂ້ອຍຢາກລວຍ. ແລ້ວລາວວ່າ ຄັນເຈົ້າຢາກລວຍ ເຈົ້າຕ້ອງຮູ້ເລື່ອງການເງິນ. ເຊິ່ງເຮົາບອກວ່າ ເອົ້າ ເຮົາຢາກຮຽນການຕະຫຼາດ ເຮົາມັກການຕະຫຼາດ ເຮົາມັກການເວົ້າ ເຮົາມັກເລື່ອງ branding ເລື່ອງລາຄາສິນຄ້າ ເລື່ອງການຂາຍຕ່າງໆຫັ້ນນະ. ລາວບໍ່ແມ່ນ ຄັນເຈົ້າຢາກລວຍ ເຈົ້າຕ້ອງຮູ້ເລື່ອງການເງິນ. ກໍເລີຍ ໂອເຄ ຕອນຮຽນປະລິນຍາໂທ ກໍເລີຍໂຟກັສເລື່ອງຂອງ marketing ແດ່ ແລ້ວກໍເລື່ອງຂອງການເງິນ. ບັດນີ້ເລື່ອງຂອງການເງິນເປັນເລື່ອງຂອງຕົວເລກ ຄະນິດສາດເນາະ. ຮຽນໄປຮຽນມາແລ້ວ ອຸ້ຍ ກໍມັກ ແລ້ວເຮົາກໍໄດ້ເງິນຈາກມັນແທ້ໆຫັ້ນນະ. ເຊື່ອບໍ່ວ່າຮຽນຕອນ 2011 ອາຈານບອກຊື້ບິດຄອຍ. ວ້າວ ເປັນວິຊາທີ່ໃຫ້ທຸກຄົນຊື້ບິດຄອຍ ແລ້ວທຸກຄົນກໍຂາຍໝົດ ເພື່ອແບບເປັນວິຊາທີ່ ແລ້ວບໍ່ມີໃຜມີບິດຄອຍ ຄັນມີຕອນນີ້ນະ ມັນລວຍລະ. ຊື້ຈິງເລີຍ ຊື້ຈິງເລີຍ. ຕອນນັ້ນທຸກຄົນມີຄົນລະບິດຄອຍ ຄົນລະ 100 ບິດຄອຍ ຄົນລະບິດຄອຍໜຶ່ງມື້ສູນຈຸດເທົ່າໃດດອນ ມີໃນມື ມີໃນມື ມີໃນพ็ອກເກັດ ແມ່ນ ທຸກຄົນຫັ້ນລົງທຶນ 100 ຫຼຽນ. ໂອເຄ ແລ້ວຂາຍອອກໄດ້ກຳໄລຜູ້ລະ 110 120 ຕອນນັ້ນກໍດີໃຈກັນແລ້ວຫັ້ນນະ. ຄັນດຽວນີ້ເດ້ ຄັນດຽວນີ້ນະ ຖືມາຮອດດຽວນີ້ເດ້ ກໍຊິເປັນຈັກສິບຈັກຮ້ອຍລ້ານຫຼຽນ ຫຼາຍຮ້ອຍລ້ານດອນລາແລ້ວ. ໂອເຄ ກໍເລີຍວ່າ ອູ້ ອູ້ ມັນກໍເລີຍ ແລ້ວບັດນີ້ກັບມາເຮັດວຽກ ຮຽນຈົບມາເນາະ ກັບມາເຮັດວຽກ ກັບມາເຮັດວຽກ ກັບມາຢູ່ສາຍການຕະຫຼາດມາຕະຫຼອດເລີຍ. ແຕ່ເຮົາຫັ້ນບໍລິຫານເງິນຂອງເຮົາເອງ. ເຮົາກໍຄືເອົາເງິນເຮົາໄດ້ມາ ເງິນເດືອນເຮົາໄດ້ມາ ເຮົາໄປບໍລິຫານຈັດການພອດຂອງເຮົາແນວໃດ ໃຫ້ມັນງອກເງີຍຂຶ້ນມາຈັ່ງຊີ້ນະ. ຈົນເຮັດໄດ້ປະມານສັກໄລຍະໜຶ່ງ ແລ້ວກໍເງິນທີ່ເຮົາບໍລິຫານ ທີ່ເຂົາເອີ້ນຫຍັງກໍ passive income ເນາະ ມັນເກີນເງິນເດືອນ ລາຍຮັບແຕ່ລະເດືອນຈາກໂຕນັ້ນ ໂອເຄ ມັນເກີນເງິນເດືອນ ເຮົາກໍເລີຍວ່າ ເອີ ອັນທີ່ເຮົາເຮັດມາມັນກໍຖືກເນາະ ຫຍັງຂະໜາດ ແລ້ວຈົນມັນມາເຈີວິກິດຊ່ວງທີ່ໂຄວິດ ວິກິດຊ່ວງທີ່ຄ່າເງິນມັນຜັນຜວນແຮງຂະໜາດ ເຮົາກໍເລີຍຮູ້ວ່າ ເອະ ຄົນເອົາຈາກເລີ່ມຄົນອ້ອມຂ້າງນີ້ແຫຼະວ່າ ການເງິນພື້ນຖານແທ້ໆ ເຂົາກໍຍັງບໍ່ຮູ້ຫັ້ນນະ. ຢາກລວຍແຕ່ບໍ່ຮູ້ເລື່ອງການເງິນ. ໂອເຄ ເຊິ່ງເຮົາກໍ ອຸ້ຍ ເຮົາກໍຄິດໄປຫາຄຳເວົ້າຂອງອາຈານທີ່ວ່າ ເອົາ ເຈົ້າຢາກລວຍຈະຕ້ອງຮູ້ເລື່ອງເງິນໃດ. ໂອເຄ ກໍຄືໝູ່ຄູ່ທີ່ວ່າ ສູຕ້ອງຮູ້ເລື່ອງເງິນກ່ອນ ໂອເຄ ວ່າບໍລິຫານເງິນເປັນແນວໃດ. ໂອເຄ ຕໍ່ໃຫ້ເຈົ້າຫາໄດ້ເດືອນລະ 100 ລ້ານ ເຈົ້າບໍລິຫານເງິນບໍ່ເປັນຕິດລົບ. ຜູ້ໄດ້ເງິນເດືອນ 10 20 ລ້ານ ແຕ່ເຂົາບໍລິຫານເປັນ ມັນກໍງອກເງີຍ ງອກເງີຍ ງອກເງີຍຂຶ້ນໄປ. ໂອເຄ ກໍເລີຍ ໂອເຄ ເລີ່ມ ແລ້ວກໍບວກກັບຕົວເອງມັກແຕ່ງເລື່ອງ ການໃຊ້ພາສາຫຍັງ ກໍເລີຍແບບສື່ສານການເງິນໃຫ້ມັນເປັນແບບເອັນເຕີເທນ. ໂອເຄ ໃຫ້ຄົນອ່ານແດ່ ງົງແດ່ ມ່ວນແດ່ ຫົວແດ່. ອັນນັ້ນທີ່ມາຂອງມັນເນາະ. ບັດນີ້ອ້າຍສົນໃຈຢູ່ຈຸດໜຶ່ງໃນການຂຽນອາລົມແບບກາບກອນຂອງນ້ອງເນາະ ມັນຈະອອກເປັນໃນລັກສະນະກາບກອນ ວິເຄາະໃນເຊີງກາບກອນ ເຊິ່ງອ້າຍຄິດວ່າເປັນການໃຊ້ທັກສະເຕັກນິກທີ່ສູງຫຼາຍເນາະ ໜ້ອຍຄົນເຮັດໄດ້ຢູ່ປະເທດລາວ. ແລ້ວນ້ອງເຮັດແບບກົງໄປກົງມາອີກ ອ່ານແລ້ວມັນແບບ ມັນເມກເຊັນ ມັນກົງໄປກົງມາ. ແນ່ນອນ ການເຮັດຫຍັງຈັກຢ່າງແບບກົງໄປກົງມານະ ມັນມີຄົນມັກ ແລ້ວກໍມີຄົນບໍ່ມັກ. ນ້ອງຮັບມືແນວໃດກັບຄົນທີ່ບໍ່ມັກເຮົາ? ເວລາມີຄົນບໍ່ມັກເຮົາ ຄອມເມັນໃນໂຊ ບໍ່ຄ່ອຍມີນະ ໃນເພຈເນາະ ອັນມີຢູ່ຫັ້ນນະ ແຕ່ວ່າເຮົາບໍ່ໃຫ້ຄ່າ. ໂອເຄ. ບໍ່ແມ່ນແຄ່ວ່າໃນໂຊຊຽວໃດ ໃນຊີວິດຈິງຄືກັນ ສົມມຸດວ່າຄົນຜູ້ນີ້ບໍ່ມັກເຮົາ ທຳອິດເຮົາຈະກັບມາກ່ອນວ່າ ອຸ້ຍ ກະທົບກັບເງິນໃນກະເປົາບັນຊີເຮົາບໍ່ ຜູ້ນີ້ນີ້ນະ. ສົມມຸດຜູ້ນີ້ເປັນຫົວໜ້າເຮົາ ແລ້ວບໍ່ມັກເຮົາ ອຸ້ຍ ບໍ່ໄດ້ໃດ ມັນກະທົບເງິນເດືອນ ມັນກະທົບລາຍຮັບ ເຮົາຕ້ອງແກ້. ແຕ່ກໍຈະເປັນຄົນອື່ນທີ່ແບບ ໂອ້ຍ ບໍ່ມັກເຮົາ ອຸ້ຍ ບໍ່ກະທົບຫຍັງກັບລາຍຮັບເຮົາ ບໍ່ກະທົບເງິນໃນບັນຊີ ກໍປ່ອຍຜ່ານ. ຈະຂຶ້ນແບບນີ້ ກໍເລີຍບໍ່ຊີຣຽສ. ໂອເຄ ບັດນີ້ໂຕຕໍ່ມາຄື ນິກນະລົງເປັນນັກວິເຄາະຢູ່ແລ້ວເນາະ ເຮົາຢາກເຫັນມຸມມອງຂອງລາວໄວ້ ໂດຍສະເພາະສະພາບເສດຖະກິດດຽວນີ້ ສະພາບພາວະສົງຄາມ. ແນ່ນອນແຫຼະ ສົງຄາມ ໄພເງິນເຟີ້ ເຊຟເຮເວັນ ເງິນຄຳ ຄຳ ເງິນ ຊັບສິນຕ່າງໆນານາ ນ້ອງຫັ້ນນະ ມີວິທີຄິດ ວິທີຮັບມືແນວໃດກັບພາວະສົງຄາມທີ່ໂລກກຳລັງຜະເຊີນແບບນີ້ ໃນມຸມຂອງນ້ອງເອງຫັ້ນນະ? ບໍ່ວ່າຈະສົງຄາມຫຼືບໍ່ສົງຄາມເນາະ ເຮົາຕ້ອງບໍລິຫານຄວາມສ່ຽງ. ເຮົາບໍ່ເທພອດ 100% ຂອງເຮົາໄວ້ກັບອັນໃດອັນໜຶ່ງ. ອັນນີ້ສ່ວນຕົວນະ. ໂອເຄ ເຮົາຈະບໍ່ແມ່ນວ່າແບບ ໂອເຄ all in ກັບອັນໃດອັນໜຶ່ງ ຈະແບ່ງພອດເປັນຄວາມສ່ຽງ ສົມມຸດວ່າ 100% ທີ່ເຮົາມີ ລົງອັນນີ້ 20 ລົງອັນນີ້ 30 ລົງອັນນີ້ 10 ລົງອັນນີ້ເປັນ ກະຈາຍໄວ້ຢູ່ແລ້ວ. ສົມມຸດອັນນີ້ຕາຍ ອັນອື່ນມັນກໍຕ້ອງຂຶ້ນແທນ ແລ້ວມັນກໍຖົວໆກັນຢູ່ໃນລະດັບທີ່ແບບວ່າເຮົາບໍ່ໄດ້ເຈັບໂຕ. ແລ້ວບັດນີ້ຄັນສົມມຸດວ່າເຮົາເບິ່ງແນວໂນ້ມວ່າ ໂອເຄ ພອດໂຕນີ້ມັນຕ້ອງກຳໄລແຫຼະ ເຮົາກໍອາດຈະເວດໄປໜັກແດ່ໜ້ອຍໜຶ່ງ ແຕ່ບໍ່ເຖິງ 100 ສຸດຢຽດກໍແຄ່ 50% ຂອງພອດທີ່ເຮົາຢູ່ ທີ່ເຮົາມີຫັ້ນນະ. ແຕ່ສົມມຸດວ່າ ໂອເຄ ມັນຂາດທຶນ ໂອເຄ ເຮົາກໍບໍ່ເຈັບໂຕ ເຮົາກໍຍັງມີອີກ 50% ເຊຟ ແຕ່ເວລາມັນໄດ້ກຳໄລເຮົາກໍໄດ້. ຄັນເວລາມັນກັບມາສູ່ສະພາບປົກກະຕິ ເຮົາກໍຖົວໆໆໄປແຕ່ລະສິນຊັບ. ໂອ້ ສົມມຸດອ້າຍເປັນຄົນທີ່ບໍ່ຮູ້ເລື່ອງເສດຖະກິດ ບໍ່ຮູ້ເລື່ອງການລົງທຶນ ຊິຊື້ຄຳດີບໍ່ ຊິຊື້ນັ້ນຊື້ນີ້ດີບໍ່ ບວກກັບມີເງິນອັນນ້ອຍນິດ ອ້າຍຄວນເຮັດແນວໃດ? ແນະນຳກ່ອນເລີຍ ຕ້ອງເຮັດບັນຊີລາຍຮັບລາຍຈ່າຍຂອງຕົວເອງນີ້ກ່ອນ ຫຼັກໆເລີຍ. ຖ້າແນະນຳໃຜຄືກັນວ່າເຮັດບັນຊີລາຍ ເຈົ້າຮູ້ບໍ່ວ່າລາຍຮັບເຈົ້າເດືອນໜຶ່ງເທົ່າໃດ? ໂອເຄ. ລາຍຈ່າຍເຈົ້າເດືອນໜຶ່ງເທົ່າໃດ? ເງິນເຈົ້າເຫຼືອເດືອນໜຶ່ງເທົ່າໃດ? ຕ້ອງຮູ້ຕົວນີ້ກ່ອນ. ແລ້ວສົມມຸດເຮົາຈຶ່ງມາເບິ່ງວ່າ ເອົາ ລາຍຮັບຂອງເຮົານີ້ມັນເພີ່ມຂຶ້ນໄດ້ບໍ່? ລາຍຈ່າຍເຮົາໄດ້ໂຕໃດທີ່ມັນຫຼຸດລົງໄດ້? ຄັນຂຽນລົງມາເນາະ ສົມມຸດເດືອນໜຶ່ງກິນເບຍທໍ່ໃດ ຊັອບປິງທໍ່ໃດ ນ້ຳມັນລົດທໍ່ໃດ ຫຍັງເນາະ ເຮົາຈະເຫັນວ່າ ໂອເຄ ຄັນບໍ່ຊັ້ນບໍ່ເຫັນໃດ໋. ຮູ້ແຕ່ເອົາເງິນເດືອນຂ້ອຍເດືອນໜຶ່ງ 10 ລ້ານ ທ້າຍເດືອນມາເດືອນລ້ານໜຶ່ງ 9 ລ້ານ ໃຊ້ໄປຫຍັງໃດບໍ່ຮູ້. ເວລາຢາກຫຼຸດ ຫຼຸດຈັ່ງໃດ? ຄືບາງຄົນ ໂອເຄ ມັນເພີ່ມ ທຸກຄົນກໍບອກແຫຼະ ຕ້ອງຫາຊ່ອງທາງລາຍຮັບເພີ່ມ ແຕ່ບາງຄົນມັນບໍ່ໄດ້ອີ່ຫຼີເດ້ ມັນສຸດຢຽດໄດ້ສ່ຳນັ້ນ. ເພີ່ມລາຍຮັບບໍ່ໄດ້ກໍໄປຫຼຸດລາຍຈ່າຍ. ບັດນີ້ຄັນລາຍຈ່າຍເຈົ້າບໍ່ຂຽນອອກມາ ເຮົາກໍບໍ່ຮູ້ວ່າໄປຫຼຸດອັນໃດ. ໂອເຄ. ຕົວຢ່າງ ໂອເຄ ເອົາເດືອນນີ້ບໍ່ຊັອບປິງຊະ ຕັດໄປເລີຍເດ້ ເອົາເບຍຕັດອອກ ເຊັ່ນບໍ່ລະ ມັນກໍຫຼຸດ ເອົາລົດບໍ່ຂີ່ນ້ຳມັນແລ້ວໄປຂີ່ລົດ BRT ມັນກໍຕັດ ເຮົາກໍຈະຮູ້ວ່າເຮົາຕັດຕົວໃດໄດ້ ແລ້ວມີເງິນເຫຼືອເທົ່າໃດບັດນີ້ນະ. ສົມມຸດເອົາ ຂ້ອຍມີເຫຼືອເດືອນໜຶ່ງ 2 ລ້ານ ຂ້ອຍຈະໄປເຮັດຫຍັງໃຫ້ມັນງອກເງີຍ? ໂອເຄ ສົມມຸດເງິນເຫຼືອກໍອາດຈະໄປຊື້ນັ້ນຊື້ນີ້ເປັນຊັບສິນ ກໍແລ້ວແຕ່ວ່າເຈົ້າມີຫຼາຍບໍ່ລະ. ສົມມຸດວ່າຜູ້ໜຶ່ງເຫຼືອເດືອນລະ 20 ລ້ານ ກັບຜູ້ໜຶ່ງເດືອນລະລ້ານ 2 ລ້ານ ມັນກໍຕ່າງກັນຫັ້ນນະ. Make sense. ບັດນີ້ຊ່ວງຫຼັງໆຫັ້ນນະ ອ້າຍເຫັນກະແສຕົວໜຶ່ງ ກະແສທອງຄຳເນາະ ແລະບວກກັບອ້າຍເຫັນບົດຄວາມຂອງນ້ອງຕົວໜຶ່ງ ອ້າຍຄ່ອນຂ້າງໜ້າສົນໃຈເນາະ ໜ້າສົນໃຈບ່ອນຈັ່ງຊີ້ ໃນມຸມມອງຂອງນ້ອງຫັ້ນນະ ທອງຄຳມັນແມ່ນເຄື່ອງປະດັບບໍ່? ທອງຄຳຫັ້ນນະ ມັນແມ່ນຊັບສິນເກນກຳໄລບໍ່? ຫຼືທອງຄຳຫັ້ນນະ ມັນແມ່ນເຊຟເຮເວັນບໍ່? ຫຼືວ່າມັນແມ່ນອີ່ຫຍັງໃນມຸມມອງຂອງນ້ອງຫັ້ນນະ ຄຳວ່າທອງຄຳ? ໃນອະດີດມັນອາດຈະເປັນເຊຟເຮເວັນເນາະ ເພາະທຸກຄັ້ງທີ່ເກີດສົງຄາມ ທອງຄຳກໍແລ່ນປຶດຂຶ້ນໂລດ. ແຕ່ລ່າສຸດຈາກສົງຄາມລ່າສຸດທີ່ຊ່ອງແຄບຮອມຸສ ອີຣານ ອາເມລິກາເນາະ ທອງຄຳບໍ່ໄດ້ຂຶ້ນ ລົງຊ້ຳ. ຂຶ້ນ ທອງຄຳ ຂຶ້ນແລ້ວກໍລົງມາຄືນ. ໂອເຄ. ມັນບໍ່ຂຶ້ນເທົ່າທີ່ມັນຄວນຈະຂຶ້ນ. ໂອເຄ. ກ່ອນສົງຄາມມັນກໍລາຄານີ້ຢູ່ແລ້ວ. ໂອເຄ. ສົງຄາມປຸບກໍລົງຊ້ຳ. ໂອເຄ. ແຕ່ວ່າກ່ອນໜ້ານີ້ມັນເຄີຍຂຶ້ນໄປບາດໜຶ່ງຮອດ 5,200 ປະມານບາດໜຶ່ງ ອອນໜຶ່ງ ຕະຫຼາດໂລກເນາະ ຂຶ້ນໄປຮອດ 5,200 5,300. ໂອເຄ. ນີ້ລົງມາ 4,700 4,800. ຄຳລາວຍັງເຄີຍຂຶ້ນໄປຮອດ 56 ລ້ານ ດຽວນີ້ມີແຕ່ 52 53. ໂອ້ ເຊິ່ງຖ້າໂດຍປົກກະຕິເນາະ ຄັນວ່າເປັນສົງຄາມກ່ອນ ມັນຕ້ອງໄປແລ້ວ 70 ລ້ານ 80 ລ້ານ ມັນບໍ່ແມ່ນ. ແມ່ນ ແລ້ວນີ້ມັນອາດຈະບໍ່ແມ່ນເຊຟເຮເວັນແລ້ວ ທອງຄຳຕົວນີ້ນະ ຕະກີ້ອາດຈະແມ່ນ. ໂອເຄ. ດຽວນີ້ມັນອາດຈະຜັນໂຕມາເປັນແບບໄຮບຣິດລະ ອາດຈະເປັນສິນຊັບເກັງກຳໄລລະ ເພາະທຸກຄົນໃນໂລກຮູ້ເດ້ວ່າ ສົງຄາມຄຳຕ້ອງຂຶ້ນ ຜູ້ໃດກໍໄປເກັງກຳໄລກັບສົງຄາມໝົດ. ຊື້ມາຂາຍໄປ ແລ້ວມັນ ລາຄາມັນຈະຂຶ້ນກ່ອນທີ່ມັນຄວນຈະຂຶ້ນໄປແລ້ວ. ຮອດເວລາສົງຄາມມາປຸບ ທຸກຄົນເທຂາຍ ລາຄາຄຳພັດລົງ ຊີ້ຫັ້ນນະ. ມັນອາດຈະແບບວ່າເປັນທັງເຊຟເຮເວັນ ແລ້ວກໍເປັນທັງສິນຊັບທີ່ເກັງກຳໄລ. ມັນເລີຍຕ້ອງມາເບິ່ງວ່າເວດວ່າອັນໃດ ຊິຫຼາຍຊິໜ້ອຍ ຄົນຂາຍເອົາກຳໄລກໍຫຼາຍ ຄົນຊື້ເພື່ອເກັງກຳໄລກໍມີຊີ້ນະ. ແຕ່ສຳລັບຄົນລາວເຮົານີ້ໂອເຄ ຊື້ເປັນເຄື່ອງປະດັບໃສ່ ອັນນີ້ກໍແລ້ວແຕ່ລົດສະນິຍົມສ່ວນຕົວ ໃຜມັກໃສ່ແນວໃດ. ກໍອາດຈະກັບໄປຫົວຂໍ້ຕົ້ນໆ ບ່ອນທີ່ວ່າເຈົ້າຕ້ອງເຮັດບັນຊີຄືເກົ່າ. ແມ່ນ. ຊື້ຄຳ ກຳໄລເທົ່າໃດ ມູນຄ່າເທົ່າໃດ ລົງທຶນເທົ່າໃດ ກຳໄລເທົ່າໃດ ແມ່ນ ແລ້ວມາເບິ່ງວ່າຖືສັ້ນຖືຍາວ ກໍເບິ່ງ ແມ່ນ ໂຕນີ້ໄປ. ມັນຕ້ອງມີ ນອກຈາກເຮັດບັນຊີແລ້ວເນາະ ມັນຈະຕ້ອງມີແຜນເປົ້າໝາຍການເງິນຂອງເຮົາຫັ້ນນະ. ໂອເຄ ໂອເຄ ຄືຕ້ອງເຮັດ ສົມມຸດປີໜຶ່ງ ສົມມຸດລາຍຮັບເຈົ້າປີນີ້ເທົ່ານີ້ ເຈົ້າກໍຕັ້ງເປົ້າ ເຮັດຄືງົບບໍລິສັດຫັ້ນແຫຼະ ລາຍຈ່າຍຕ້ອງເທົ່ານີ້ ໝົດທ້າຍປີຂ້ອຍຕ້ອງມີເງິນເທົ່ານີ້ ແລະໃນເງິນເທົ່ານີ້ຂອງຂ້ອຍມັນຈະຢູ່ຢາຍຢູ່ໃສແດ່ ສົມມຸດຢາຍຢູ່ທອງຄຳເທົ່ານີ້ເປີເຊັນ ຢາຍຢູ່ເງິນຝາກ ຢາຍຢູ່ອີ່ຫຍັງທີ່ເປັນສິນຊັບກຳໄລ ຫຼືແບບຜູ້ໃດມັກ high risk high return ໄປປ່ອຍກູ້ ດອກສູງໆ ແບບນັ້ນບໍຫັ້ນນະ. ໂອເຄ ບັດນີ້ໂຕນີ້ໜ້າສົນໃຈແຮງ. ຄັນເຮົາເບິ່ງໄປທາງໜ້າອີກ 5 ປີຫັ້ນນະ ນ້ອງຄິດວ່າມີອີ່ຫຍັງ ມີກົນໄກໃດ ມີແຟັກເຕີໃດ ຫຼືວ່າມີອີ່ຫຍັງຈັກຢ່າງທີ່ມາສາມາດມາປ່ຽນໂສມໜ້າການເງິນຂອງປັດຈຸບັນນີ້ໄດ້ໄປຕະຫຼອດການເລີຍ? ຄວາມໝາຍວ່າ ຊິມີອີ່ຫຍັງຈັກຢ່າງຊິເປັນວັດຖຸ ເປັນມາປ່ຽນວິທີການເງິນໂລກຂອງເຮົາຫັ້ນນະ ໄປໄດ້ບໍ່? ນ້ອງຄິດວ່າຄັນມີລະແມ່ນຫຍັງ? ມີ ອັນນີ້ແມ່ນລົມກັນເລ່ນໆໃນກຸ່ມໝູ່ LGBT ເນາະວ່າ ເກຈະມາປ່ຽນໂລກ. ວ້າວ ເກເນາະ GAY G ແມ່ນ geopolitics ໂອເຄ ກໍຄືພູມິລັດຖະສາດ. ໂອເຄ ເຊິ່ງດຽວນີ້ແຫຼະທີ່ຕີກັນຢູ່ນີ້ແຫຼະ ອາເມລິກາ ໂອເຄ ອີຣານ ຈີນເນຍ ວ່າໃຜຊິມາເປັນ game of power ນະ ຜູ້ໃດຊິຄອງອຳນາດ. ອັນນີ້ປ່ຽນແນ່ນອນໂລກ. ໂອເຄ A AI ວ້າວ AI ທຸກມື້ນີ້ນະ ໂອ້ຍ ວຽກຕຽມເນາະ ຄົນເຫັນບໍ່ ບໍລິສັດໃຫຍ່ໆ lay off ພະນັກງານອອກ ເພາະ AI ເຮັດໄດ້ຫຼາຍອີ່ຫຼີ. ອັນນີ້ເຮົາໃຊ້ AI ເອງຫັ້ນນະ ເຮົາກໍຍັງວ່າ ໂອ້ຍ AI ຊ່ອຍ ໂອເຄ ຊ່ອຍໄດ້ວຽກ ໂອເຄ ຫຍັງຕ່າງໆໄດ້ຫຼາຍ. ແລ້ວກໍ Y Y ກໍຄື yield and energy ເນາະ ເລື່ອງຂອງພະລັງງານ ເລື່ອງຂອງຕົ້ນທຶນ. ກໍຄືຈາກພະລັງງານນ້ຳມັນເນຍ ດຽວນີ້ທຸກປະເທດກໍຫັນໄປສູ່ພະລັງງານສະອາດ ພະລັງງານແທນທີ່ແບບພວກພະລັງງານລົມ ພະລັງງານນ້ຳຫຍັງຕ່າງໆເນາະ. ຄືນ້ຳມັນດຽວນີ້ຖ້າທຽບໄປເປັນຄົນຕິດກາເຟອະ ໂລກທຸກຄົນຕິດກາເຟ ທຸກຄົນຕ້ອງໃຊ້ນ້ຳມັນ. ດຽວນີ້ທຸກຄົນພະຍາຍາມຢາກເຊົາກາເຟ ອອກຈາກນ້ຳມັນ ໄປເພິ່ງພາພະລັງງານອື່ນ ພະລັງງານນ້ຳ ພະລັງງານແສງອາທິດ ພະລັງງານລົມ. ເຊິ່ງວ່າມັນອາດ 5 ປີນີ້ອາດຈະແບບ ມັນບໍ່ໄດ້ປ່ຽນພິກ ບໍ່ແມ່ນຢູ່ບໍ່ຊື່ຕື່ນເຊົ້າມາທຸກຄົນເຊົາໃຊ້ນ້ຳມັນ ໄປໃຊ້ພະລັງງານລົມ ມັນກໍບໍ່ແມ່ນ ມັນກໍຄ່ອຍໆກໍ່ໆໄປເລື້ອຍໆ. ເຊິ່ງໃນອະນາຄົດເຊື່ອວ່າມັນກໍຕ້ອງປ່ຽນສັດສ່ວນໃນການໃຊ້ພະລັງງານຂອງໂລກ. ອັນນັ້ນກໍຈຶ່ງຄ່ອຍວ່າເກຈະມາປ່ຽນໂລກໃນອະນາຄົດ. GAY ອໍ ເກນີ້ ເກເປັນ geopolitics AI yield energy ເນາະ ແມ່ນພວກສາມປັດໄຈຫຼັກໂຕນີ້. ຄິດວ່າປ່ຽນ ອໍ ໜ້າສົນໃຈ. ກໍຄືວ່າຜູ້ໃດ ຖ້າເຮົາອ່ານເກມອອກເນາະ ວ່າໃຜຊິເປັນເຈົ້າໂລກເນາະ ຮູ້ຈັກໃຊ້ AI ແລະຮູ້ຈັກຄຸມຕົ້ນທຶນຂອງເຮົານະ ຜູ້ນັ້ນແຫຼະຄືຜູ້ທີ່ຈະຢູ່ລອດ. ຢ້ຽມ ຢ້ຽມ. ອີກຕົວໜຶ່ງ ຕົວສຸດທ້າຍ ມີຫຍັງຢາກຝາກໃຫ້ສັງຄົມບໍ່ເນາະ ໂດຍສະເພາະຄວາມຮັບຮູ້ທາງດ້ານການເງິນ? ຢາກຝາກ ສ່ວນຫຼາຍຢາກຝາກເດັກນ້ອຍ ເຊິ່ງເຊື່ອວ່າເຮົານະ ເຊິ່ງເຮົາຮຽນຢູ່ລາວມາຈົນຮອດມັດທະຍົມປາຍ ບໍ່ມີວິຊາການເງິນເລີຍ. ເຮົາບໍ່ມີຄວາມຮູ້ເລື່ອງການເງິນເລີຍ ແມ້ກະທັ່ງຈົບປະລິນຍາຕີກໍບໍ່ມີຄວາມຮູ້ທາງດ້ານການເງິນ. ບໍ່ມີໃຜມາສອນເຮົາຊ້ຳວ່າ ເຈົ້າຕ້ອງລົງບັນຊີແມ ລາຍຮັບລາຍຈ່າຍ ແຕ່ຕ່າງເດັກປະຖົມຢູ່ຍີ່ປຸ່ນເດ້ ເຫັນບໍ່? ຮຽນປະຖົມເຂົາສອນລົງບັນຊີ ເອົາລາຍຮັບທໍ່ໃດ ລາຍຈ່າຍໃຊ້ໄປຫຍັງແດ່ ຈາກງ່າຍໆກ່ອນນີ້ນະ. ກໍເລີຍຢາກຝາກວ່າ ນອກຈາກພໍ່ແມ່ທຸກຄົນທີ່ດຽວນີ້ສົ່ງລູກໄປຮຽນທັກສະສະໝອງ ຮຽນຄະນິດຄິດໄວ ຮຽນອີ່ຫຍັງຕ່າງໆຫັ້ນນະ ສອນລູກເຈົ້າເລື່ອງເງິນ ສອນໃຫ້ເຂົາເຮັດບັນຊີງ່າຍໆນີ້ນະ ໃຫ້ເຂົາເປັນກ່ອນເນາະ ວ່າໃຫ້ເຂົາມັນມີແບບຄວາມຮູ້ພື້ນຖານເລື່ອງການເງິນຕັ້ງແຕ່ນ້ອຍ ເວລາເຂົາໃຫຍ່ມາມັນຈຶ່ງແບບຢາກລວຍຕ້ອງຮູ້ເລື່ອງເງິນນະ. ອໍ ສະແດງວ່າ ນິກນະລົງກຳລັງສື່ສານໃຫ້ເຫັນວ່າ ການທີ່ເຮົາໄປຮຽນເລກທຸກມື້ນີ້ເທົ່າກັບຄະນິດສາດ ມັນບໍ່ແມ່ນຮຽນການເງິນ. ແມ່ນ. ມັນແຄ່ເປັນທູນຂອງການເຮັດການເງິນຊື່ໆ ບວກລົບຄູນຫານເນາະ. ສ່ວນວ່າການເງິນຄືນິກນະລົງເວົ້າເມື່ອກີ້ນີ້ວ່າ ສົ້ນເຂົ້າເທົ່າໃດ ສົ້ນອອກເທົ່າໃດ ເຈົ້າເຫຼືອເທົ່າໃດ ເຈົ້າຊິເຮັດຈັ່ງໃດ ລົງທຶນແນວໃດ ເຈົ້າຊິໄດ້ຈັກເປີເຊັນຈັ່ງຊີ້ ອັນນັ້ນແມ່ນເອີ້ນວ່າການເງິນເນາະ. ແມ່ນ. ບັດນີ້ຂອບໃຈເນາະ ອັນນ່າ ມີອັນໜຶ່ງທີ່ອ້າຍຢາກປຶກສາເລື່ອງລູກຂອງອ້າຍເອງ ໂດຍສະເພາະຫຼັງຈາກຟັງນິກນະລົງມາແລ້ວ ໂອ້ ເຮົາຍັງມີເວລາໃຫ້ລູກເຮົາເວີຍ. ລູກເຮົາຍັງຫາກະ 8 ປີ. ອ້າຍຫັ້ນນະ ຄວນເລີ່ມສອນການເງິນໃຫ້ລູກອ້າຍຕອນມັນ 8 ປີນີ້ແນວໃດ? ເຮັດຈັ່ງໃດຈັ່ງຊິສອນມັນ? ກໍເລີຍເລີ່ມຕົ້ນໃຫ້ເຮັດບັນຊີງ່າຍໆ. ບໍ່ຮູ້ວ່າພໍ່ແມ່ດຽວນີ້ນະ ຍັງໃຫ້ເງິນລູກໄປໂຮງຮຽນບໍ່? ເນາະ. ສົມມຸດໃຫ້ລູກເງິນໄປໂຮງຮຽນມື້ໜຶ່ງ ບາງໂຮງຮຽນເຂົາບໍ່ໃຫ້ລູກເອົາເງິນໄປໂຮງຮຽນແມ່ນບໍ່ລະ ເພາະກິນຂະໜົມຫຍັງຕ່າງໆຢູ່ໂຮງຮຽນເລີຍ. ແຕ່ວ່າກໍສອນເລີຍ ສົມມຸດວ່າພໍ່ໃຫ້ເດີ ເດືອນໜຶ່ງ 100,000 ກີບ ລູກຊິຊື້ຫຍັງໄດ້ໃຫ້ລູກຈົດ. ເອົາໄດ້ຈາກພໍ່ເດືອນລະແສນ ຊື້ຂະໜົມ ຊື້ຂອງຫຼິ້ນ ເດືອນໜຶ່ງລູກເຫຼືອ 20,000 ລູກທ້ອນໄວ້ໃນກະປຸກ. ເລີ່ມໃຫ້ງ່າຍໃຫ້ເຂົາເຮັດໄປກ່ອນຫັ້ນນະ. ແລ້ວເດືອນຕໍ່ໄປກໍສອນລູກ ເອົານີ້ ລູກໄດ້ຈາກພໍ່ແຕ່ເດືອນລະແສນ ບັດນີ້ລູກໄປຂໍຈາກແມ່ຕື່ມແມ ລູກເພີ່ມລາຍໄດ້ຂອງລູກນີ້ນະ. ບັດນີ້ລາຍຮັບລູກຊິຕັດຫຍັງອອກ ຂະໜົມລູກກິນໜ້ອຍລົງບໍ ອີ່ຫຍັງໜ້ອຍລົງບໍ ແລ້ວສຸດທ້າຍເງິນທ້ອນລູກຊິຫຼາຍຂຶ້ນ. ແລ້ວຕ້ອງສອນໃຫ້ເຂົາວ່າ ເງິນທີ່ເຂົາໄປທ້ອນ ເຂົາຊິສາມາດເຮັດຫຍັງໄດ້ໃນອະນາຄົດ. ສົມມຸດເຂົາຢາກໄດ້ຫຍັງໄດ້ນ້ອຍ ຢາກໄດ້ໂທລະສັບບໍ ຢາກໄດ້ iPad ບໍ ຢາກໄດ້ຂອງຫຼິ້ນບໍ ນີ້ເງິນກ້ອນນີ້ລູກຈະເອົາໄປຊື້ໄດ້ເດີ. ຄືສອນງ່າຍໆໃຫ້ເຂົາກ່ອນເລີຍນະ ໃຫ້ຮູ້ຈັກແບບ ບໍ່ແມ່ນວ່າ ອຸ້ຍ ລູກຢາກໄດ້ໂທລະສັບ ໃຫ້ຊື້ໃຫ້ເລີຍ. ຕ້ອງໃຫ້ເຂົາເຮັດຫຍັງກ່ອນ. ເອົາ ລູກເຮັດບັນຊີກ່ອນເດີ ທ້ອນເງິນນີ້ ເຫັນບໍ່ ພໍ່ຊິໃຫ້ເດີ ເດືອນລະ 5 ລ້ານ. ເອົາ 10 ເດືອນລູກທ້ອນໄດ້ 50 ລ້ານນີ້ ລູກສາມາດຊື້ໄດ້ລະໃດ. ໃຫ້ເຂົາມີວິໄນ ວ່າມັນຢາກໄດ້ຫຍັງກໍຢາກໄດ້ເລີຍ. ຕ້ອງມີຄວາມອົດທົນໜ້ອຍໜຶ່ງ ແລ້ວກໍຕ້ອງມີແຜນການເງິນຂອງເຂົາວ່າ ມັນຊິບໍ່ອາຍໝູ່ບໍ່? ສົມມຸດ ອາຍມາ ລູກອ້າຍລວຍ ສົມມຸດອ້າຍລວຍ ເພາະໝູ່ມີ iPhone ເວີຍ ຊື້ໃຫ້ເຮົາດູ. ຢາກແບບລູກຜູ້ອື່ນຢາກໄດ້ລະໄດ້ເລີຍ. ແມ່ນ ພັດເຮົາຄືວ່າຕ້ອງມາຖ້າ 5 ເດືອນ 6 ເດືອນ. ແມ່ນ ອັນນັ້ນນະ ທັງໆທີ່ພໍ່ກໍຄືວ່າ ມີເງິນຢູ່ ເງິນຢູ່. ເຮັດຈັ່ງໃດ? ເຄີຍໄດ້ຍິນອັນໜຶ່ງວ່າພໍ່ແມ່ຂອງໄທເນາະ ທີ່ວ່າພໍ່ແມ່ລັງແກສັນ. ມັນເປັນແນວໃດ? ເອົາ ຄືວ່າລູກຢາກໄດ້ຫຍັງໃຫ້ລູກໝົດທຸກສິ່ງທຸກຢ່າງ. ອັນນັ້ນເອີ້ນວ່າລັງແກ ລັງແກແລ້ວແຫຼະ. ແລ້ວມື້ໜຶ່ງພໍ່ແມ່ຕາຍໄປເດ ລູກຈະຢູ່ແນວໃດ? ສົມມຸດລູກຈະເປັນເຈົ້າຂອງທຸລະກິດ ພໍ່ແມ່ລູກຢາກໄດ້ກຳໄລບໍລິສັດປີລະ 10 ຕື້ ພໍ່ແມ່ໃຫ້ໄດ້ບໍ່ຕອນນັ້ນ? ດັສມອລເລ ຕຸເຢ ວັດຕານາເບ ໄອໂກະ ໄປລະພໍ່ແມ່. ສະນັ້ນເຮົາກໍຕ້ອງໄດ້ລ້ຽງເຂົາຕັ້ງແຕ່ຕອນຍັງນ້ອຍວ່າ ໂອເຄ ລູກອາດຈະບໍ່ໄດ້ຕອນນີ້ ແຕ່ໃນອະນາຄົດທີ່ບໍ່ມີພໍ່ບໍ່ມີແມ່ແລ້ວລູກຈະຢູ່ໃດ? ອາຍກໍອາຍ ປ່ອຍເຂົາອາຍ ເຂົາຕ້ອງໄດ້ເຈີກັບສະພາບສັງຄົມນັ້ນ. ຢ່າລ້ຽງລູກທີ່ຢູ່ໃນແບບວ່າໄຂ່ໃນຫີນ ທີ່ວ່າ ໂອ້ຍ ອີ່ຫຍັງໜ້ອຍໜຶ່ງຖືກລະອອງຝົນກໍຊິເປັນໄຂ້ ຄືຊິຕາຍ. ສອນລູກໃຫ້ຝ່າພາຍຸໄປໂລດ. ຖ້າລູກຈະຝ່າພາຍຸໄດ້ແລ້ວນະ ທຸກຢ່າງກໍຈະເປັນພຽງລະອອງຝົນໃນຊີວິດເຂົາ. ໃຫ້ມັນທຸກຕັ້ງແຕ່ຍັງນ້ອຍນີ້ແຫຼະ. ຢ້ຽມ ລ້ຽງລູກໃຫ້ທຸກໄວ້ກ່ອນ ອົດສົ້ມໄດ້ກິນຫວານຍັງໃຊ້ໄດ້ຢູ່. ຄືຕ້ອງບອກເຂົາວ່າ ເຂົາອົດໂຕນີ້ເຂົາຈະໄດ້ຫຍັງ. ຍອມອາຍໝູ່ໂຕນີ້ ອະນາຄົດລູກຊິໄດ້ຫຍັງ. ບໍ່ແມ່ນແຕ່ເຄີຍບອກເຂົາວ່າອົດ ອົດ ອົດ ແລ້ວເຂົາບໍ່ຮູ້ວ່າ ເອົາ ແລ້ວເຮົາຊິໄດ້ຫຍັງຫັ້ນນະ. ສົມມຸດວ່າ ລູກອົດໂຕນີ້ເດີ ລູກຈະໄດ້ໂຕນີ້ ລູກອັນນີ້ ລູກຈະໄດ້ໂຕນີ້. ມັນມີ ໂອເຄ give and take ຈັ່ງຊີ້ຫັ້ນນະ. ເຂົາກໍຈະໄດ້ຮູ້ວ່າ ໂອ້ ເຮັດຫຍັງລະຊິໄປຈຸດໃດ ໃຫ້ເຂົາເຫັນພາບ. ໂອເຄ ຖືວ່າຊັດເຈນ ຢ້ຽມ.